ປະກາດ ປະກາດ ນີ້ຄືສຽງຈາກພໍ່ບ້ານ. ຂໍໃຫ້ທຸກໆຄົນຢູ່ແຕ່ໃນເຮືອນ, ປິດຮົ້ວ ປິດປະຕັງປະຕູໃຫ້ຮຽບຮ້ອຍ, ຫ້າມອອກໄປໃສເດັດຂາດ, ເນື່ອງຈາກວ່າໄດ້ມີໝາວໍ້ ຫຼື ໝາບ້ານັ້ນເອງ ໄດ້ມາປ້ວນປ້ຽນແຖວໝູ່ບ້ານເຮົາ. ສະນັ້ນ ເມື່ອລູກບ້ານໄດ້ຍິນສຽງຈາກພໍ່ບ້ານແລ້ວ, ກະລຸນາປະຕິບັດຕາມ ເພື່ອປ້ອງກັນບໍ່ໃຫ້ເກີດການສູນເສຍ ຫຼື ເຖິງແກ່ຄວາມຕາຍ. ຫາກມີຄວາມຄືບໜ້າແນວໃດ ຈະມາລາຍງານຕື່ມນະຈ໊ະ. ອີເຈນນີ້, ມຶງໄດ້ຍິນບໍ່ ສຽງພໍ່ບ້ານປະກາດນະ? ໄດ້ຍິນຢູ່. ເປັນຕາຢ້ານເນາະເຮີ້ຍ. ຕອນແລງທີ່ນັດກັນໄວ້ວ່າຊິໄປຫາໄກ່ຫຼົງນະ ຍົກເລີກເດີ. ໂອເຄ, ໄວ້ມື້ໜ້າເນາະ. ມຶງຢ່າອອກໄປໃສເດີ, ກູເປັນຫ່ວງມຶງ. ມາແປກໆເວີຍ. ປົກກະຕິກໍບໍ່ຄ່ອຍເປັນຫ່ວງກູປານໃດນະ. ຢ້ານບໍ່ມີໃຜລ້ຽງຊິນດາດກູ. ກູວ່າແລ້ວ. ເອີໆ ມຶງກໍຢ່າໄປໃສເດີ. ໂອເຄ, ສ່ຳນີ້ລະ. ເຮັດໃດນໍ ບັດນີ້ເອັບເຄື່ອງໄວ້. ຂົນສົ່ງບອກໃຫ້ໄປເອົາຫຼາຍມື້ແລ້ວ, ຍັງບໍ່ໄດ້ໄປເອົາຢູ່ນີ້. ຢ້ານເຂົາຕີກັບກໍພໍປານນັ້ນ. ອີກຢ່າງ ຢ້ານແມ່ຄ້າໂພສດ່າເຮົາວ່າບໍ່ມີຄວາມຮັບຜິດຊອບ, ວ່າສັ່ງເຄື່ອງແລ້ວບໍ່ເອົາ. ຮະ? ໝາວໍ້! ຕາຍຄັກກູບັດນີ້, ມັນບໍ່ໄປໃສຊ້ຳ. ມຶງກໍໄປໄລ່ຄົນອື່ນພຸ້ນຕິ. ຊິມາເອົາຫຍັງກັບກູກະດອກກະເດຍແທ້? ຂາກູບໍ່ເປັນຕາກັດດອກ, ຂາກະສັ່ນໆໜຶ່ງ. ອີເຈນນີ້, ມາຊ່ອຍກູແດ່. ຊ່ອຍຫຍັງອີກ? ກະແນວພໍ່ບ້ານບອກວ່າບໍ່ໃຫ້ອອກຈາກບ້ານ, ຢ້ານໝາວໍ້ກັດຢູ່ນີ້ນະ. ກະໝາວໍ້ຫັ້ນແຫຼ້ວ, ມັນຊິກັດກູແລ້ວນີ້, ມາຊ່ອຍກູແດ່. ມຶງຢູ່ໃສ? ສົ່ງພິກັດໃຫ້ກູແດ່, ກູຊິໄປຫາມຶງຕອນນີ້ລະ. ພິກອກພິກັດອີ່ຫຍັງ? ກະເຮືອນກູນີ້ແຫຼະ, ມາເລີຍ. ເມື່ອຍກອດຕົ້ນພ້າວແລ້ວໄດ໋ນີ້ນະ. ໂອເຄ, ກູກຳລັງໄປ. ວ່າແຕ່ມຶງບໍ່ຢາກກິນຫຍັງບໍ່? ກູຊິຊື້ໄປຝາກ. ກູບໍ່ໄດ້ຢາກກິນຫຍັງຈັກຢ່າງ, ກູຢາກໃຫ້ມຶງມາຊ່ອຍກູຢູ່ຕອນນີ້ນະ. ມາໄວໆ. ໂອເຄ, ໂອເຄ, ກູໄປແລ້ວ. ກູມາແລ້ວ. ໃສໝາວໍ້ນະ ຄືບໍ່ເຫັນ? ມຶງຕົວະກູແມ່ນບໍ່? ຫາແນວເຮັດເນາະ, ຢາກໃຫ້ກູມາຫາກະເວົ້າດີໆ. ຂອງຝາກກະບໍ່ເອົາອີກ, ນຽນສຸດໆເລີຍມຶງນີ້ນະ. ມັນຢູ່ທາງຫຼັງມຶງຫັ້ນ. ຢ່າ, ຢ່າ, ກູບໍ່ເຊື່ອມຶງດອກ. ນອກຈາກຜູ້ຊາຍບອກ ກູຈັ່ງຊິເຊື່ອ. ວ້າຍ! ໂອ້ຍ, ກູໃຫ້ມາຊ່ວຍກູແທ້ໆ, ຕ້ອງມາຢູ່ນຳກັນແບບນີ້. ເຮັດຈັ່ງໃດໄດ້, ກະກູຕົກໃຈເນາະ. ຊິເຮັດແນວໃດບັດນີ້? ລົງກະລົງບໍ່ໄດ້, ຕາຍໂລດ. ກູກະເລີ່ມເມື່ອຍແລ້ວໄດ໋ນີ້ນະ. ມີສິ່ງໜຶ່ງທີ່ຍັງຊ່ວຍເຮົາໄດ້, ນັ້ນກໍຄື ສະລິບແມນ, ຮີໂຣຄຸນນະທຳຫຳດຳປີປີ. ສະລິບແມນ, ລາວຊິອອກມາຢູ່ບໍ່? ລາວຄືວ່າໄປປາບໂຈນປາບປີສາດຢູ່. ລາວບໍ່ໄດ້ໄປປາບໂຈນດອກ, ເມຍລາວໃຊ້ຊັກເຄື່ອງຢູ່ເຮືອນ. ມີແຕ່ຕ້ອງພາວະນາໃຫ້ລາວອອກມາຊ່ວຍເຮົາ. ເວົ້າຕາມກູເດີ. Help me, Slip Man. Help me, Slip Man. Help me, Slip Man. ເດ້ ສະລິບແມນອອກມາແລ້ວ. ສະລິບແມນ ຊ່ວຍພວກເຮົາແດ່. ສະລິບແມນມາຊ່ວຍແລ້ວ. ເມື່ອມີຄົນຕ້ອງການຄວາມຊ່ວຍເຫຼືອ, ສະລິບແມນຄືຊິນິ່ງນອນໃຈບໍ່ໄດ້. ບັກໝາວໍ້, ມຶງມາກໍ່ຄວາມວຸ່ນວາຍຫຍັງຢູ່ນີ້? ເວົ້າກັບໝາກະເປັນ. ໄດ້ໂອກາດແລ້ວເຕ້ຍ, ເຮົາໜີໄປຕອນນີ້ເລີຍ. ໄປ. ຝາກເອົາໄວ້ກ່ອນບັກໝາວໍ້, ແລ້ວກູຊິມາຈັດການມຶງ. ປະກາດ, ປະກາດ, ຫ້າມບໍ່ໃຫ້ລູກບ້ານອອກໄປໃສເດັດຂາດ, ເນື່ອງຈາກວ່າໝາວໍ້ຍັງວົນວຽນຢູ່ໃນບ້ານເຮົາ, ຍັງບໍ່ທັນໄດ້ໄປໃສ. ສະນັ້ນ ຫ້າມອອກຈາກເຮືອນເດັດຂາດ. ຂ້າພະເຈົ້າໄດ້ໂທຫາທີມງານທີ່ກ່ຽວຂ້ອງມາຈັດການໃຫ້ແລ້ວ. ຂໍໃຫ້ລູກບ້ານມີຄວາມໃຈເຢັນເຂົ້າໄວ້. ຖ້າມີຄວາມຄືບໜ້າຈະມາລາຍງານຕື່ມອີກເທື່ອໜຶ່ງ. ໃຈຢອກໃຈເຢັນພີສັງ, ກູຖ້າແບບນີ້ຕໍ່ໄປບໍ່ໄດ້ດອກ. ໃຫ້ກູຢູ່ແຕ່ໃນເຮືອນແບບນີ້, ໃຫ້ກູຕາຍດີກວ່າ. ໃຈເຢັນໄວ້ກ່ອນ, ເຮົາບໍ່ມີທາງເລືອກ. ເຊື່ອຟັງພໍ່ບ້ານເພິ່ນກ່ອນ. ມຶງບໍ່ເປັນຫ່ວງພໍ່ກັບແມ່ບໍ? ລາວຢູ່ນາ, ບໍ່ຮູ້ວ່າຕອນນີ້ລາວເປັນແນວໃດ. ໝາວໍ້ມັນກໍວົນວຽນຢູ່ແຖວບ້ານເຮົານີ້ລະ, ແຖວທົ່ງໄຮ່ທົ່ງນາກໍຄືຊິປອດໄພຢູ່. ຄັນເປັນແບບນັ້ນກໍດີ. ກູຢ້ານແຕ່ລາວເຂົ້າມາໃນບ້ານນີ້ລະ. ພໍ່ແມ່ກູບໍ່ຮູ້ດອກວ່າມີໝາວໍ້ເຂົ້າມາອາລະວາດໃນໝູ່ບ້ານເຮົາ. ພໍ່ແມ່ກູລາວບໍ່ໄດ້ຫຼິ້ນໂທລະສັບ. ແລະອີກຢ່າງ, ສຽງທີ່ພໍ່ບ້ານເວົ້າໃສ່ໂທລະໂຄ່ງອອກໄປ, ມັນໄປບໍ່ຮອດທົ່ງນາທີ່ບ່ອນພໍ່ແມ່ກູຢູ່ດອກ. ມຶງຄືຊິຮັກແພງພໍ່ແມ່ຂະໜາດເນາະ. ມັນກະແພງຫັ້ນແຫຼະເນາະ, ພໍ່ແມ່ຄືດວງໃຈເລີຍ. ຖ້າແພງພໍ່ແມ່, ຄືລັກເງິນພໍ່ແມ່ໄປເປຜູ້ຊາຍຊັ້ນນະ. ເລື່ອງມັນຜ່ານໄປແລ້ວ, ກູລືມແລ້ວ. ວ່າແຕ່ມຶງຊິເອົານຳກູຢູ່ບໍ່? ກູມີແຜນຊິຈັດການກັບບັກໝາວໍ້ແລ້ວ. ມຶງເອົາກູກະເອົາ, ມຶງເຈັບກູກະເຈັບ, ມຶງຕາຍກູກະຊິໄປງານສົບ. ອ້າວ, ອີຜີປອບ. ແຜນຂອງກູມີຢູ່ວ່າ, ກູຊິລໍ້ບັກໝາວໍ້ໃຫ້ມັນເຂົ້າມາຢູ່ໃນເຮືອນນີ້, ແລ້ວກະຂັງມັນໄວ້. ມຶງວ່າຈັ່ງໃດ, ເຂົ້າທ່າບໍ່? ມັນຊິງ່າຍຄືມຶງວ່າບໍ? ການທີ່ຈະຈັດການກັບມັນ, ມັນກະຕ້ອງມີໂຕລໍ້. ກະຖືກແລ້ວເດ້, ມຶງເປັນໂຕລໍ້. ບ້າບໍ? ກູບໍ່ເອົາຊີວິດກູໄປສ່ຽງດອກ. ກູຍັງຢາກມີຜົວຢູ່ໃດ໋. ມຶງຕ້ອງເສຍສະຫຼະແລ້ວລະ ເພື່ອໝູ່ບ້ານເຮົາ. ເພື່ອໝູ່ຄູ່, ພໍ່ແມ່, ແຟນມຶງ. ລືມໆ ມຶງບໍ່ມີແຟນ. ມຶງລອງຄິດເບິ່ງດີໆເດີ. ຖ້າມຶງເຮັດສຳເລັດ ກໍຈະມີແຕ່ຄົນມາຍົກຍ້ອງມຶງ. ມຶງເປັນຮີໂຣຂອງໝູ່ບ້ານໃດ໋. ຖ້າມຶງດັງແລ້ວ ກະນຳຜູ້ຊາຍເລືອກເອົາເລີຍ. ໂອເຄ ກູຊິເຮັດເພື່ອຜູ້ຊາຍ. ໂອ້ ເພື່ອໝູ່ບ້ານ. ບອກແຜນມາເລີຍ. ມຶງຕ້ອງໄປລໍ້ມັນ ໃຫ້ມັນໄລ່ມຶງ ແລ້ວມຶງກໍແລ່ນເຂົ້າມາເຮືອນໄວໆ ແລ້ວໂດດອອກທາງປ່ອງຢ້ຽມເລີຍ. ກູຊິເປັນຄົນອັດເອງ. ແລ້ວປະຕູເດ ໃຜຊິເປັນຄົນອັດ? ຖ້າອັດບໍ່ທັນມັນກໍແລ່ນອອກຄືເກົ່າ. ຫັ້ນແລ້ວ ແຜນຂອງກູກໍຄື ມຶງຕ້ອງແລ່ນອ້ອມມາອັດອີກເທື່ອໜຶ່ງ. ແຜນມຶງນີ້ ກູເມື່ອຍຜູ້ດຽວເລີຍເນາະ. ເອີນາ ເພື່ອໝູ່ບ້ານ ແລະ ຜູ້ຊາຍ. ໂອເຄ. ເຮີ້ຍ ບັກໝາວໍ້ ເຈີບເຈີບ ໝາຄາບເກີບ ຜູ້ຍິງແລ່ນໄລ່ ຜູ້ຊາຍແລ່ນລັດ ໝາແລ່ນເຂົ້າວັດ ກະເລີຍບໍ່ໄດ້ໃສ່ເກີບ. ສຳເລັດແລ້ວສ່ຽວ ເຮົາຈັດການມັນໄດ້. ເອີ ກູດັງແລ້ວບໍບາດນີ້ນະ? ກູຊິເປັນຄົນປະກາດເອງວ່າມຶງເປັນຮີໂຣຂອງໝູ່ບ້ານ. ລົດມາຮັບແລ້ວ ຟ້າວຂຶ້ນໄປໄວໆ. ຊິໃຫ້ໄປໃສ? ໝາກະຈັບຂັງໄວ້ແລ້ວ. ນີ້ເດ້ ຮີໂຣຂອງໝູ່ບ້ານເຮົາ. ຕ້ອງເວົ້າຫຍັງຕອນນີ້? ຟ້າວຂຶ້ນລົດໄປ. ອ້າວ ສູຄືມາຢູ່ໃນນີ້? ວ່າແຕ່ເຂົາຊິພາເຮົາໄປໃສລະນີ້ນະ? ສູຮູ້ຢູ່ບໍ່? ອ້າວ ຖາມກໍບໍ່ຕອບ. ມຶງບໍ່ຮູ້ອີ່ຫຼີບໍ່ວ່າເກີດຫຍັງຂຶ້ນ? ຮູ້ຫັ້ນແຫຼ້ວ ໝາວໍ້ມາອາລະວາດໃນໝູ່ບ້ານເຮົາ. ດີ ຄັນມັນເປັນໝາວໍ້ ກູຢ້ານແຕ່ມັນເປັນຢ່າງອື່ນຫຼາຍກວ່າ. ຄັນບໍ່ແມ່ນໝາວໍ້ ລະມັນແມ່ນຫຍັງຊັ້ນນະ? ພໍ່ບ້ານກໍປະກາດຢູ່ວ່າມັນເປັນໝາວໍ້. ທີ່ພໍ່ບ້ານປະກາດວ່າໝາວໍ້ຫັ້ນ ເພາະຢ້ານຄົນໃນໝູ່ບ້ານເຮົາແຕກຕື່ນ. ຄວາມຈິງແລ້ວໝາໂຕນັ້ນບໍ່ໄດ້ຕິດເຊື້ອວໍ້ດອກ. ມັນຄືໝາຊອມບີ້. ໝາຊອມບີ້? ຟັງບໍ່ຜິດດອກ. ມັນຄືໝາຊອມບີ້. ໝາໂຕນັ້ນມັນໜ້າຈະຕິດເຊື້ອມາຈາກໝູ່ບ້ານຂ້າງໆ. ຕິດມາຈາກໝູ່ບ້ານຂ້າງໆ ກະສະແດງວ່າ ແມ່ນແລ້ວ, ໝູ່ບ້ານຂ້າງໆເຮົາໄດ້ຕິດເຊື້ອຊອມບີ້ແລ້ວ. ແລ້ວພໍ່ກັບແມ່ຂ້ອຍຢູ່ທົ່ງນາຊິເຮັດແນວໃດ? ບໍ່ຮູ້ວ່າລາວຊິເປັນແນວໃດຕອນນີ້. ມີອີກທີມງານໜຶ່ງໄດ້ເຂົ້າໄປຊ່ວຍແລ້ວ, ແຕ່ຍັງບໍ່ມີຄວາມເຄື່ອນໄຫວ. ຖ້າຟັງເຫດການຕໍ່ໄປ. ນັບຈາກນີ້ເປັນຕົ້ນໄປ, ພວກເຮົາໄດ້ເຂົ້າສູ່ຍຸກຂອງຊອມບີ້ແລ້ວ. ຕຽມຕົວຕຽມໃຈ ຮັບແຮງປະທະ. ມຶງຄືມານັ່ງຄົນດຽວຢູ່ແບບນີ້? ຄືບໍ່ເຂົ້າໄປຫານັ່ງຫຼິ້ນກັບເຂົາບັກສີແຫຼພຸ້ນ? ກູຄິດຮອດພໍ່ກັບແມ່ກູ. ບໍ່ຮູ້ວ່າຕອນນີ້ລາວເປັນແນວໃດ. ຖ້າຍ້ອນເວລາໄປໄດ້ ກູຄືຊິບໍ່ຕິດລົດມາບ່ອນນີ້ດອກ. ກູອອກໄປຕາມຫາພໍ່ແມ່ກູຄືຊິດີ. ກູເຂົ້າໃຈຄວາມຮູ້ສຶກມຶງເດີ, ແຕ່ເຮົາເຮັດຫຍັງບໍ່ໄດ້ຫຼາຍ. ມີແຕ່ຂໍພອນຈາກສິ່ງສັກສິດເທົ່ານັ້ນແຫຼະ, ໃຫ້ເພິ່ນປົກປັກຮັກສາເຮົາ. ມັນກະຜ່ານມາເປັນເດືອນແລ້ວໃດ໋. ທີມຄົ້ນຫາກໍຍັງຫາພໍ່ແມ່ກູບໍ່ເຫັນຈັກເທື່ອ. ຫວັງວ່າເພິ່ນຍັງຊິມີຊີວິດຢູ່. ເພິ່ນອາດຊິຢູ່ທົ່ງນາບ່ອນໃດບ່ອນໜຶ່ງພຸ້ນແຫຼະ. ກະໄດ້ແຕ່ຫວັງເນາະ. ເຮີ ເພິ່ນເອີ້ນປະຊຸມເດີສູ, ໄວເດີ. ຂ້າພະເຈົ້າມີຂ່າວດີ ແລະ ຂ່າວຮ້າຍມາແຈ້ງໃຫ້ທຸກຄົນຮັບຊາບ. ເອົາເປັນວ່າຊິຟັງຂ່າວດີ ຫຼື ຂ່າວຮ້າຍກ່ອນ? ຂ່າວດີກ່ອນ, ຂ່າວດີກ່ອນ, ເອົາຂ່າວດີກ່ອນ, ຂ່າວດີ, ເອົາຂ່າວດີກ່ອນ. ຂ່າວດີແມ່ນທີມຄົ້ນຫາໄດ້ອອກຄົ້ນຫາຄົນທີ່ຍັງມີຊີວິດລອດໃນໝູ່ບ້ານເຮົາແລ້ວ. ຂ່າວຮ້າຍເດ້, ຂ່າວຮ້າຍ, ເອົາຂ່າວຮ້າຍ, ເອົາຂ່າວຮ້າຍ, ເອົາຂ່າວຮ້າຍແດ່. ຂ່າວຮ້າຍຄື ທີມຄົ້ນຫາບໍ່ພົບເຫັນຄົນທີ່ມີຊີວິດລອດຢູ່ຈັກຄົນ. ລອງຄົ້ນຫາຄັກແລ້ວບໍ່? ມັນອາດຊິມີຜູ້ທີ່ຍັງລອດຊີວິດຢູ່ກໍໄດ້ໃດ໋. ທາງທີມຄົ້ນຫາໄດ້ແຈ້ງຂ່າວມາແບບນີ້ ວ່າບໍ່ພົບເຫັນໃຜຈັກຄົນ, ຖ້າເຫັນກໍເຫັນແຕ່ຊອມບີ້ຢູ່ເຕັມທົ່ວໝູ່ບ້ານເຮົາ. ກູບໍ່ເຊື່ອດອກວ່າພໍ່ກັບແມ່ກູຊິເສຍຊີວິດແລ້ວ. ກູຕ້ອງໄດ້ເຫັນກັບຕາຕົວເອງກ່ອນ. ມຶງຄືບໍ່ກິນເຂົ້າ? ມຶງບໍ່ຢາກບໍ? ຄັນບໍ່ຢາກລະເອົາມາໃຫ້ກູເດີ. ຢຸດເລີຍບັກອ້ວນ, ເບິ່ງກາລະເທສະແດ່. ມຶງກະຮູ້ວ່າມັນກຳລັງຄິດຮອດພໍ່ແມ່ມັນຢູ່, ມັນກະຊິກິນຕາມຫຼັງເອງດອກ. ຄິດໄປກໍບໍ່ໄດ້ຫຍັງດອກ, ທາງນອກກໍມີແຕ່ຄົນຕິດເຊື້ອຫັ້ນແຫຼ້ວ. ບັກອ້ວນ, ງຽບປາກເລີຍເດີມຶງນະ. ຢ່າໄປຖືສາບັກອ້ວນເລີຍເດີ, ມັນປາກບໍ່ດີແບບນີ້ແຫຼະ. ສູກໍເວົ້າໄດ້ຫັ້ນແຫຼ້ວ. ກະແນວຄອບຄົວສູ, ເອື້ອຍນ້ອງຊຸມສູ ມີຊີວິດລອດຢູ່ໃນສູນກັກກັນນີ້. ໃນຊີວິດນີ້ກູບໍ່ມີໃຜແລ້ວນອກຈາກພໍ່ແມ່, ເອື້ອຍນ້ອງກູກໍບໍ່ມີ. ພວກສູບໍ່ເປັນກູ, ສູບໍ່ເຂົ້າໃຈດອກ. ວ່າແຕ່ສູຍັງເປັນໝູ່ກູຢູ່ບໍ່? ເປັນຄືເກົ່າ, ກູກໍຍັງເປັນໝູ່ມຶງສະເໝີ. ຈັ່ງໃດພວກກູກໍບໍ່ຖິ້ມມຶງດອກ, ພວກກູຊິຢູ່ຄຽງຂ້າງມຶງຕະຫຼອດໄປ. ແມ່ນບໍ່ອ້ວນ? ແມ່ນໆ. ກູຊິອອກໄປຕາມຫາພໍ່ແມ່ກູ. ຫາ? ມຶງຢ່າຄິດບ້າໆເດີ. ກູຄິດດີບໍ່ໄດ້ແລ້ວ. ກູຄືຊິຢູ່ລໍຖ້າຄວາມຕາຍຢູ່ນີ້ບໍ່ໄດ້ດອກ. ມຶງກໍຮູ້ຢູ່ວ່າທາງນອກມັນມີຫຍັງ, ມັນມີແຕ່ພວກທີ່ຕິດເຊື້ອເບິດແລ້ວ. ມຶງຊິເວົ້າວ່າພໍ່ແມ່ກູເປັນຊອມບີ້ແລ້ວແມ່ນບໍ່? ແລ້ວມຶງຊິໃຫ້ຄິດວ່າຈັ່ງໃດລະ? 12 ໂມງກາງຄືນມື້ນີ້ ກູຊິລັກອອກໄປດ້ານຫຼັງຂອງສູນກັກກັນ. ພວກສູບໍ່ຕ້ອງຄິດຊິຫ້າມກູເລີຍເດີ ແລະ ບໍ່ຕ້ອງຄິດຊິຕາມກູໄປ, ກູຂໍໄປຄົນດຽວ. ຢ່າ! ຄັນມຶງອອກມາຄົນດຽວ ໃຜຊິເປັນຄົນລະວັງຫຼັງໃຫ້ມຶງ? ມຶງມາຊ່ອຍກູ. ຊິໃຫ້ກູຖິ້ມມຶງແນວໃດ? ຖ້າຂາດມຶງໄປ ໃຜຊິເປັນຄົນຫາຜູ້ຊາຍມາໃຫ້ກູ? ເດ້ ຮອດນາກູແລ້ວ. ຄືບໍ່ເຫັນມີໃຜ? ອີ່ພໍ່ ອີ່ແມ່ ພວກເຈົ້າຢູ່ໃສ? ຖ້າຄິດໃນແງ່ດີ ລາວອາດຊິພາກັນໄປຢູ່ໝ່ອງອື່ນແລ້ວລະ. ຄັນຊັ້ນເຮົາອອກໄປຕາມຫາລາວແຖວໃກ້ໆນີ້ກັນເຖາະ. ຕາມກູມາ. ຕາຍຄັກເຮົາບາດນີ້ ພໍ້ທາງຕັນ. ເຮັດຈັ່ງໃດດີເຮົາ? ເຮົາບໍ່ມີທາງຖອຍແລ້ວ, ເຮົາມີແຕ່ຕ້ອງສູ້ມັນ. ຖ້າຊາດໜ້າຍັງມີ ກູຂໍເກີດມາເປັນໝູ່ມຶງອີກເດີ. ກູຄືກັນ. ຢ່າ! ຮະ? ອີ່ພໍ່ ອີ່ແມ່ ພວກເຈົ້າຍັງບໍ່ຕາຍ. ສູສອງຄົນພາກັນມາເຮັດຫຍັງຢູ່ບ່ອນນີ້? ຮູ້ບໍ່ວ່າມັນອັນຕະລາຍ? ຂ້ອຍກໍມາຕາມຫາພວກເຈົ້າຫັ້ນລະ, ຂ້ອຍເປັນຫ່ວງ. ພາກັນອອກຈາກບ່ອນນີ້ກັນເຖາະ, ພວກມັນມາກັນຫຼາຍແລ້ວ. ວ່າແຕ່ສູນກັກກັນບ່ອນລູກຢູ່ນະເປັນແນວໃດ? ລະບົບປ້ອງກັນຊອມບີ້ແໜ້ນໜາດີ, ມີກາດເຝົ້າລະວັງ 24 ຊົ່ວໂມງ. ໂອ້ ມັນກະດີແລ້ວເດ. ພວກເຮົາອອກມາຕາມຫາຊຸມເຈົ້າ ເພື່ອພາໄປຢູ່ນຳກັນ. ມື້ອື່ນເຊົ້າເຮົາອອກເດີນທາງກັນເລີຍເນາະ. ພໍ່ກັບແມ່ຄືຊິໄປກັບລູກບໍ່ໄດ້ດອກ. ຖ້າພໍ່ກັບແມ່ເຂົ້າໄປສູນກັກກັນ ກະຊິມີແຕ່ເພີ່ມພາລະຕື່ມ. ຄົນຫຼາຍ ຄວາມຕ້ອງການທາງອາຫານກະເພີ່ມຂຶ້ນຕື່ມ. ມີແຕ່ລູກກັບເຂົ້າໄປສູນກັກກັນຊະ, ພໍ່ຊິໄປສົ່ງເອງດອກ. ແຕ່ບ່ອນທີ່ພໍ່ກັບແມ່ຢູ່ຕອນນີ້ ມັນອັນຕະລາຍຫຼາຍກວ່າ. ລູກເປັນຫ່ວງພໍ່ກັບແມ່. ເຖິງສູນກັກກັນຄົນຊິຫຼາຍ, ອາຫານຊິໜ້ອຍ, ແຕ່ຮັບຮອງໄດ້ວ່າເຮົາຊິປອດໄພຈາກພວກຊອມບີ້ນັ້ນ. ແມ່ນຄວາມລູກເວົ້າໄດ໋ພໍ່ມຶງ. ເຮົາຢູ່ໃນຕອນນີ້ກະເກືອບເອົາຊີວິດບໍ່ລອດ. ອາຫານທີ່ເຮົາຫາໄດ້ກະໜ້ອຍບໍ່ຕ່າງກັບສູນກັກກັນດອກ. ຢ່າງໜ້ອຍເຮົາກະຍັງມີຄວາມຫວັງ, ມີກຳລັງໃຈບໍ່ຢູ່ໂດດດ່ຽວຄືຕອນນີ້. ໄປຢູ່ນຳລູກເດີພໍ່. ກະໄດ້. ມື້ອື່ນອອກເດີນທາງເລີຍ. ກູຮູ້ສຶກຜິດວ່າ ທີ່ກູປ່ອຍໃຫ້ອີເຕ້ຍອອກໄປຕາມຫາພໍ່ກັບແມ່ມັນລຳພັງ. ກູໄດ້ຍິນມາວ່າອີເຈນນີ້ກະລັກອອກໄປນຳກັນ. ອີເຕ້ຍມັນບໍ່ໄດ້ໄປຄົນດຽວດອກ, ມຶງບໍ່ຕ້ອງເປັນຫ່ວງ. ແຕ່ແນວໃດກູກະຮູ້ສຶກຜິດທີ່ກູຖິ້ມມັນ. ມຶງກະຮູ້ວ່າທາງນອກມັນມີຫຍັງ. ກູກະຄິດຄືບັກຊີແຫຼໃດ໋. ຮູ້ສຶກຜິດທີ່ປ່ອຍໃຫ້ໝູ່ໄປພໍ້ຫຍັງທາງນອກກະບໍ່ຮູ້, ແຕ່ເຮົາຍັງໄຖ່ໂທດໃຫ້ມັນໄດ້ຢູ່. ເຮົາຕ້ອງອອກໄປຕາມຫາພວກມັນ. ກູພໍຮູ້ທົ່ງນາອີເຕ້ຍຢູ່, ພວກມັນກະຄືຊິຢູ່ແຖວນັ້ນລະ. ຄັນຊັ້ນພວກເຮົາອອກໄປຕາມຫາພວກມັນເລີຍເນາະ. ໃຜຊິໄປກະໄປເດີ, ກູບໍ່ເອົາຊີວິດກູໄປສ່ຽງດອກ. ຄັນມຶງຄິດແບບນັ້ນກະແລ້ວແຕ່. ຖ້າມຶງຍັງຄິດວ່າອີເຕ້ຍ, ອີເຈນນີ້, ອີລໍລາ ແລະ ກູຍັງເປັນໝູ່ມຶງ, ມຶງຕັດສິນໃຈເອງເດີ. ປະ ລໍລາເຮົາ. ມຶງຕັດສິນໃຈດີໆເດີອ້ວນເດີ. ຕາມພໍ່ມາ, ຫ້າມຢຸດເດັດຂາດ. ມາຂຶ້ນລົດ. ຄິດວ່າພວກສູຊິຖິ້ມກູແລ້ວ. ຊິຖິ້ມແນວໃດ? ມຶງຍັງຕິດໜີ້ກູຢູ່. ນັ້ນ ເຂັ້ມກະດໍ້. ໄຄແຕ່ຍັງບໍ່ເປັນຊອມບີ້ເນາະ. ປ້າກັບລຸງບໍ່ຕາຍງ່າຍດອກລູກ. ຍັງມີຫຼາຍໆສິ່ງຫຼາຍຢ່າງທີ່ປ້າຍັງບໍ່ທັນໄດ້ເຮັດ. ນັ້ນກະຄືມີຜົວອີກຄົນໜຶ່ງ. ຫື? ຈັ່ງແມ່ນຄ້ຽວກະດໍ້. ເວົ້າຫຍອກດອກພໍ່ມຶງເອີຍ. ຄັນຂ້ອຍບໍ່ເມົາໃນມື້ນັ້ນ ກະຄືຊິບໍ່ມີມັນໃນມື້ນີ້ດອກ. ເວົ້າຫຍັງກະອາຍໝູ່ເຮົາແດ່ອີ່ແມ່. ເຂົາກະຮູ້ເບິດແຫຼະເນາະວ່າເຈົ້າຄ້ຽວ. ບໍ່ເປັນຫຍັງດອກລູກ, ເຖິງແມ່ຊິຄ້ຽວ ແມ່ກະເລືອກຜົວຢູ່ເດີ. ພຽງແຕ່ແມ່ພາດໄປເທົ່ານັ້ນແຫຼະ. ເຕ້ຍ ເຕ້ຍ ມຶງແນມໄປເບິ່ງທາງຫຼັງດູ ມັນແມ່ນໂຕອີ່ຫຍັງນະ? ຫາ? ໂຕອີ່ຫຍັງຄືມາໃຫຍ່ແທ້? ໜ້າຈະແມ່ນຊອມບີ້ກາຍພັນ. ໂຕມັນບໍ່ພຽງແຕ່ໃຫຍ່ ຄວາມໄວມັນກໍເພີ່ມຂຶ້ນນຳອີກ. ເລັ່ງຄວາມໄວອີກແດ່ຊີ້ແຫຼະ ມັນຊິທັນເຮົາແລ້ວ. ມັນເລັ່ງຄວາມໄວໄດ້ສ່ຳນີ້ແຫຼະ. ລົດມັນບັນທຸກຄົນຫຼາຍເກີນໄປ. ຂັບຕໍ່ໄປ ຢ່າຢຸດ. ຖ້າພໍ່ບໍ່ຢູ່ແລ້ວ ເບິ່ງແມ່ໃຫ້ດີໆເດີລູກເດີ. ອີ່ພໍ່ຄືເວົ້າແບບນີ້? ຖ້າເປັນແບບນີ້ ມັນຕາມທັນແທ້. ພໍ່ຊິລົງໄປບ່ຽງເບນຄວາມສົນໃຈຂອງມັນເອງ. ລູກບໍ່ໃຫ້ພໍ່ໄປດອກ. ຄິດດີແລ້ວບໍ່ພໍ່ມຶງ? ດູແລແມ່ເດີລູກ. ຢ່າ! ອີ່ພໍ່! ມີແຕ່ລູກກັບເຂົ້າໄປສູນກັກກັນຊະ, ພໍ່ຊິໄປສົ່ງເອງດອກ. ຂັບຕໍ່ໄປ ຢ່າຢຸດ. ຖ້າພໍ່ບໍ່ຢູ່ແລ້ວ ເບິ່ງແມ່ໃຫ້ດີໆເດີລູກເດີ. ພໍ່ຊິລົງໄປບ່ຽງເບນຄວາມສົນໃຈຂອງມັນເອງ. ອີ່ພໍ່! ຕື່ນແລ້ວບໍ່ລູກ? ລູກຢູ່ໃສນີ້ແມ່? ສູນກັກກັນ. ຫຼັງຈາກມື້ນັ້ນລູກກໍເບິດສະຕິໄປ, ຫຼັບຈົນວ່າສອງມື້ສອງຄືນພຸ້ນ. ຫຼັງຈາກເຫດການນັ້ນກໍສະແດງວ່າ ອີ່ແມ່ ລູກຂໍໂທດ. ພໍ່ເຮັດແບບນັ້ນກໍຍ້ອນຢາກປົກປ້ອງພວກເຮົາ. ລູກຄວນເຊົາໄຫ້ໄດ້ແລ້ວ. ປະກາດ ປະກາດ ຂໍໃຫ້ທຸກໆຄົນທີ່ຢູ່ພາຍໃນສູນກັກກັນແຫ່ງນີ້ເຂົ້າປະຊຸມດ່ວນ. ຖ້າພ້ອມໜ້າພ້ອມຕາກັນແລ້ວ ກໍຂໍຮຽນເຊີນທ່ານນາຍພົນປະຢັດຂຶ້ນກ່າວຄຳແຈ້ງການ. ສະບາຍດີທຸກໆທ່ານ, ຂ້າພະເຈົ້ານາຍພົນປະຢັດ ເປັນຫົວໜ້າຄວບຄຸມໜ່ວຍຈູ່ໂຈມ. ທີ່ຂ້າພະເຈົ້າມາໃນມື້ນີ້ ໄດ້ມາແຈ້ງການໃຫ້ທຸກໆຄົນຮັບຊາບນຳກັນວ່າ ພວກເຮົາຈະໄດ້ອົບພະຍົບທຸກໆຄົນອອກຈາກສູນກັກກັນແຫ່ງນີ້ ເພື່ອໄປຢູ່ທີ່ປອດໄພແຫ່ງໃໝ່. ເພາະວ່າພວກເຮົາຈະໄດ້ຖິ້ມລະເບີດໃສ່ບໍລິເວນແຖວນີ້ ເພື່ອຂ້າລ້າງຜານພວກຊອມບີ້ນັ້ນ. ທ່ານນາຍພົນ, ເຮັດຈັ່ງຊັ້ນບໍ່ໄດ້ໃດ໋, ເພາະວ່າມັນເປັນໝູ່ບ້ານຂອງພວກເຮົາ. ແລ້ວຈະມີວິທີຈັດການກັບພວກຊອມບີ້ນັ້ນບໍ່? ໝູ່ບ້ານຂອງພວກເຈົ້າມັນເປັນຂອງຊອມບີ້ແລ້ວ. ທາງພວກເຮົາໃຫ້ເວລາອີກໜຶ່ງອາທິດ ແລ້ວຈະສົ່ງຍົນມາຮັບທຸກໆຄົນເອງ. ເບື່ອເວີຍ, ເປັນຫຍັງຕ້ອງມາພໍ້ກັບສະພາບການເປັນຢູ່ແບບນີ້? ຢາກເຮັດຫຍັງກໍບໍ່ໄດ້ເຮັດ, ຢາກກິນແນວແຊບໆກໍບໍ່ໄດ້ກິນ, ຍ້ອນພວກຊອມບີ້ນັ້ນລະ. ຈັ່ງໃດກໍສູ້ໆເດີ, ພວກເຮົາຊິຜ່ານເຫດການນີ້ໄປພ້ອມກັນ. ຕຶກນັ້ນຄືມີແສງໄຟ, ຄືວ່າເພິ່ນໄດ້ອົບພະຍົບທຸກໆຄົນເຂົ້າມາຢູ່ໃນສູນກັກກັນນີ້ເບິດແລ້ວ. ເປັນໄປໄດ້ບໍ່ຊິມີຄົນຢູ່ບ່ອນນັ້ນ? ເຕ້ຍ, ເຮົາໄປເບິ່ງກັນບໍ່? ເອົາຕິ, ກູກໍຢາກຮູ້ຄືກັນວ່າມັນແມ່ນຫຍັງ. ມີແສງໄຟອອກມາຈາກຫ້ອງນັ້ນອີ່ຫຼີ. ປະ ເຂົ້າໄປເບິ່ງ. ອ້າວ, ສະລິບແມນຄືຖືກຈັບມາໄວ້ໃນບ່ອນນີ້? ແປກເນາະ, ສະລິບແມນເປັນຊອມບີ້ແລ້ວ ແຕ່ຖືກຈັບມາມັດໄວ້ແບບນີ້. ຫຼືວ່າ ມຶງຊິເຮັດຫຍັງກູ? ອອກໄປດຽວນີ້! ຮະ? ຊອມບີ້ຄືເວົ້າໄດ້? ຫຼືວ່າຊິເປັນຊອມບີ້ກາຍພັນ? ໂອ້, ວິວັດທະນາການໄປໄກແທ້, ຈົນເວົ້າພາສາຄົນຮູ້ເລື່ອງ. ພວກຂ້ອຍເປັນຄົນ, ບໍ່ແມ່ນຊອມບີ້. ເອົາເບາະ, ແລ້ວພວກສູພາກັນມາເຮັດຫຍັງຢູ່ບ່ອນນີ້? ພວກເຮົາເຫັນແສງໄຟຢູ່ບ່ອນນີ້, ເລີຍເຂົ້າມາເບິ່ງວ່າມັນຄືຫຍັງ. ແກ້ມັດຊຸມຂ້ອຍກ່ອນໄດ້ບໍ່? ເຈົ້າຄືມາຢູ່ບ່ອນນີ້ຄົນດຽວ? ຄືບໍ່ເຂົ້າໄປຢູ່ສູນກັກກັນ? ບ່ອນນີ້ມັນບໍ່ປອດໄພດອກ. ຄົງເປັນໄປບໍ່ໄດ້ດອກ. ສູນກັກກັນຄືຊິບໍ່ອະນຸຍາດໃຫ້ທົດລອງຊອມບີ້ດອກ. ຂ້ອຍກໍເລີຍຕ້ອງອອກມາທົດລອງຢູ່ທາງນອກຜູ້ດຽວນີ້ລະ. ຜົນການທົດລອງເປັນແນວໃດ ດັອກເຕີ? ກະເບິ່ງໆໄປ. ຂ້ອຍສັກຢາໃຫ້ຊອມບີ້ໂຕນີ້ແລ້ວ. ມາເບິ່ງກັນວ່າຜົນຊິອອກມາເປັນແນວໃດ. ຖ້າເຫັນຜົນ, ມວນມະນຸດເຮົາກໍຍັງມີຄວາມຫວັງ. ພວກສູນອນຢູ່ນີ້ໄດ້ເດີ. ຖ້າຢາກກັບໄປສູນກັກກັນ, ໃຫ້ຕາເວັນຂຶ້ນກ່ອນຈັ່ງຄ່ອຍກັບ, ເພາະວ່າກາງຄືນມັນອັນຕະລາຍຫຼາຍ. ແຈ້ງການເຖິງທຸກໆຄົນ, ໃນຕອນນີ້ໄດ້ມີຊອມບີ້ມາບຸກສູນກັກກັນຂອງພວກເຮົາແລ້ວ. ຂໍໃຫ້ທຸກໆຄົນໄປຢູ່ໃນບ່ອນປອດໄພ. ຄຸ້ມກັນດ້ານໜ້າເອົາໄວ້, ຢ່າໃຫ້ມັນເຂົ້າມາ. ຕຽມຕົວ. ຍິງ! ຫົວໜ້າ, ຕ້ານມັນໄວ້ບໍ່ຢູ່ແລ້ວ. ຈັ່ງໃດກໍຕ້ອງສະກັດພວກມັນໄວ້ໃຫ້ໄດ້. ອົບພະຍົບລູກບ້ານໄປຢູ່ບ່ອນປອດໄພດ່ວນ. ມຶງເຂົ້າມາ. ຫົວໜ້າ, ມັນມີຊອມບີກາຍພັນ. ໂຕໃຫຍ່ຄອຍສັ່ງການພວກຊອມບີໂຕນ້ອຍຢູ່. ພວກເຮົາຈະເຮັດແບບໃດດີ? ເຮົາຕ້ອງຈັດການຊອມບີໂຕນັ້ນກ່ອນ. ເຮັດກູໄດ້ເຈັບແສບຫຼາຍ ພວກຜີນະລົກ. ພວກສູຕ້ອງກັບໄປຢູ່ບ່ອນສູມາຊະ. ສະລິບແມນ, ຮີໂຣຄຸນນະທຳຫຳດຳປີໆມາຊ່ວຍແລ້ວ. ຈັດການມັນເລີຍ ສະລິບແມນ. ສະລິບແມນເທ່ອີ່ຫຼີ. ສະລິບແມນ, ເອົານີ້ໄປ. ທະຫານທຸກໆຄົນ, ຮັບລູກປືນປະສົມຢາໄປ. ລູກປືນນີ້ເຮັດຂຶ້ນມາພິເສດ. ໃນລູກປືນປະສົມຢາທີ່ສາມາດຮັກສາຊອມບີໃຫ້ກາຍເປັນຄົນພາຍໃນ 3 ມື້. ຍິງແລ້ວຊອມບີຈະເປັນອຳມະພາດຊົ່ວຂະນະ. ມັນຈະລຸກມາໄລ່ກັດເຮົາບໍ່ໄດ້.